ເອົາ ສະບາຍດີເນາະ ພໍ່ແມ່ພີ່ນ້ອງໝົດສູ່ຜູ້ສູ່ຄົນເນາະ. ຕອນນີ້ເຮົາກໍມາຢູ່ໃນວັດໂພນສະຫວັນເນາະ ພີ່ນ້ອງເນາະ ນະຄອນໄກສອນ ພົມວິຫານ ແຂວງສະຫວັນນະເຂດເນາະ ພີ່ນ້ອງເນາະ. ນີ້ກໍມາສົ່ງຍາທ່ານນາພໍ່ຄຳຕັນເນາະ ພີ່ນ້ອງເນາະ ເດດອຸດົມ ທີ່ເພິ່ນລະສັງຂານໄປແລ້ວເນາະ ພີ່ນ້ອງເນາະ. ມື້ນີ້ກໍເປັນມື້ງາສົ່ງສະການເພິ່ນເນາະ ພີ່ນ້ອງເນາະ ປະມານ 9 ໂມງນີ້ ພີ່ນ້ອງເອີຍ ເພິ່ນສົ່ງສະການ. ນີ້ຄືບັນຍາກາດພາຍໃນງານເນາະ. ເອົາ ວັນນີ້ເຮົາຊິຖ່າຍພາບບັນຍາກາດພາຍໃນງານໃຫ້ພີ່ນ້ອງເບິ່ງເນາະ ພີ່ນ້ອງເນາະ. ທາງໂຮງຖອກໂຮງທານກໍຫຼາຍເນາະ ພີ່ນ້ອງເນາະ. ຕອນນີ້ກໍລຽນຄິວເນາະ ພີ່ນ້ອງເນາະ ລຽນຄິວກິນໂຣຕີເນາະ ໂຮງທານ ລຽນຕໍ່ ລຽນຄິວກັນ ຄົນຫຼາຍເດ້ພີ່ນ້ອງ. ມາເບິ່ງເພິ່ນແຈກຂອງທານເນາະ ພີ່ນ້ອງເນາະ ມີເຂົ້າປຽກ ເຂົ້າປຽກເສັ້ນ ຕົວນີ້ເດ້ ມີຫຍັງພີ່ນ້ອງ ພາພີ່ນ້ອງມາເບິ່ງ. ອັນນີ້ເຂົ້າໜົມຄົກເນາະ ພີ່ນ້ອງເນາະ. ຕອນນີ້ກໍກຳລັງແຈກໝີ່ເນາະ ພີ່ນ້ອງເນາະ ແຈກໝີ່. ນີ້ກະບັນຍາກາດພາຍໃນງານສົບຍາທ່ານຄຳຕັນເນາະ ພີ່ນ້ອງເນາະ ມີການຄົບງັນ. ມື້ນີ້ເປັນມື້ສົ່ງສະການວາງເພີງເພິ່ນເນາະ ພີ່ນ້ອງເນາະ ປະມານ 9 ໂມງກາງຄືນນີ້ແຫຼະ ພີ່ນ້ອງ. ອັນນີ້ກະມີການຄົບງັນ. ບັນຍາກາດໃນງານສົບເພິ່ນເນາະ ພີ່ນ້ອງເນາະ. ເພາະວ່າເບື້ອງຕົ້ນເຮົາມີສີນແລ້ວ ຈິດໃຈຂອງເຮົາມີຄວາມໝັ້ນຄົງ ບໍ່ຫວັ່ນໄຫວໃນໂລກລະທຳທັງຫຼາຍ. ບໍ່ວ່າມີຍົດເສື່ອມຍົດ ມີລາບເສື່ອມລາບ ມີສັນລະເສີນ ມີນິນທາ ມີສຸກ ມີທຸກ ເນາະ ຍາດໂຍມເຮົາ. ຕອນນີ້ກະລູກສິດລູກຫາເພິ່ນກຳລັງເອົາໄມ້ຄູນໄມ້ຍໍເນາະ ພີ່ນ້ອງເນາະ ໄປວາງເພີງເພິ່ນເນາະ ພີ່ນ້ອງເນາະ. ແລ້ວກໍມີທັງສັດທາ ອັນນີ້ເຮົາກໍໄດ້ໄມ້ຄູນໄມ້ຍໍແລ້ວເນາະ ພີ່ນ້ອງເນາະ ຂອງ ຊິໄປວາງໃສ່ຫີບສົບເພິ່ນເນາະ ພີ່ນ້ອງເນາະ. ມີປັດໄຈຮ່ວມກິນທານ 100,000 ກີບ ບ້ານດົງລຳດວນ. ສາທຸ ບຸນຄຳບຸນຊູບຸນຍົງບຸນສົ່ງເດີ. ແລ້ວກໍມີທັງແມ່ອອກ ຂັນທອງ ຄຳແກ່ນ ມີປັດໄຈ 50,000 ກີບ. ແລ້ວກໍມີທັງສັດທາແມ່ອອກ ຄຸນນົງ ບ້ານພະນົມໄຊ ເມືອງປະລານໄຊ ມີປັດໄຈອະນຸໂມທະນາອີກ 20,000 ກີບ. ແມ່ແລ ບ້ານດອນເຊັງ 30,000 ກີບ. ສາທຸ. ເອົາ ບຸນຄຳບຸນຊູບຸນຍູ້ບຸນສົ່ງເດີ ບັນດາຍາດໂຍມຊາວເມືອງປະລານໄຊ ທີ່ໄດ້ມາວາງໄມ້ຄູນໄມ້ຍໍ ໃນງານບຸນ ໃນງານຊາປະນະກິດສົບຂອງຍາພໍ່ຄຳຕັນ ເດດອຸດົມສັກ ແລະກໍມີທາງເຈົ້າພາບເຈົ້າສັດທາໂຮງທານຜັດກະເພົາ ຕຳບັກ ພໍ່ອອກ ພົງໄຊ. ຕອນນີ້ກໍລູກສິດລູກຫາເພິ່ນມາວາງໄມ້ຄູນໄມ້ຍໍເນາະ ພີ່ນ້ອງເນາະ. ມີປັດໄຈຮ່ວມກິນທານຢູ່ 100,000 ກີບ. ສາທຸ. ສົ່ງເພິ່ນຂຶ້ນສະຫວັນຊັ້ນຟ້າມື້ສຸດທ້າຍເນາະ ພີ່ນ້ອງເນາະ. ຍາດໂຍມ ນາພໍ່ຄຳຕັນເນາະ ພີ່ນ້ອງ ວັດໂພນສະຫວັນ ນະຄອນໄກສອນ ພົມວິຫານ ແຂວງສະຫວັນນະເຂດເນາະ ພີ່ນ້ອງເນາະ. ເຈົ້າທັງຫຼາຍໄດ້ມາອຸປະຖຳຄ້ຳຊູ ອຸປະຖາກຄູບາ ພໍ່ແມ່ຄູບາອາຈານ ໃນງານຫຼາຍໆງານ ຊາວບ້ານໂພນສະຫວັນໄດ້ສາມັກຄີເຕົ້າໂຮມກັນ ແລ້ວກໍມີທັງສັດທາພໍ່ອອກພັນທະ ຕອນນີ້ກໍໄດ້ເຂົ້າທຳພິທີແລ້ວເນາະພີ່ນ້ອງເນາະ ກ່ອນວາງເພີງສົບເນາະພີ່ນ້ອງເນາະ. ຕອນນີ້ກໍເຂົ້າພິທີກ່ອນເນາະພີ່ນ້ອງ. ອິມິນາ ສະກາເລນະ ຕັງພຸດທັງ ອະພິປູຊະຍາມະ ອະລະຫັງ ສຳມາສຳພຸດໂທ ພະຄະວາ ພຸດທັງ ພະຄະວັນຕັງ ອະພິວາເທມິ. ອິມິນາ ສະກາເລນະ ຕັງທຳມັງ ອະພິປູຊະຍາມະ ສວາກຂາໂຕ ພະຄະວະຕາ ທຳໂມ ທຳມັງ ນະມັດສາມິ. ສັບພະເຫຕຸກາ ທຳມະພາວະນາຍະ ປະຫາ ສັບພະເຫຕຸກາ ທຳມະ ເນວະທັດສະເນນະ ນະພາວະນາຍະ ປະຫາ ສັບພະເຫຕຸກາ ທຳມະ ອັດຈະຍະຄາມິໂນ ອະປັດຈະຍະຄາມິໂນ ທຳມາ ເນວະປັດຈະຍະຄາມິໂນ ນະປັດຈະຍະຄາມິໂນ ທຳມາ ເສຂະ ທຳມາ ເສຂະ ທຳມາ ເນວະເສຂະ ນະເສຂະ ທຳມາ ປະລິດຕາ ທຳມາ ມະຫະຄະຕາ ທຳມາ ອັບປະມະນາ ທຳມາ ປະລິດຕາລະມະນາ ທຳມາ ມະຫະ ເຕສັງ ອຸປະສະໂມ ສຸໂຂ ອະນິດຈາ ວັດຕະ ສັງຂາຣາ ອຸປາທະວະຍະທຳມິໂນ ອຸປາຈິດ ນິໂຣສັນຕິ ເຕສັງ ອຸປະສະໂມ ສຸໂຂ ສັບເພ ສັດຕາ ມະຣັນຕິ ຈາ ມະລິງສຸ ຈາ ມະລິສະເວ ຕະເຕ ອະມະລິສະເວ ນາຕິເມ ເອຕະສັງສະໂຍ ຈະໂຄ ທະຂິນາ ທິນນາ ສັງຄະເມສຸ ປະລິທິຕາ ຕິຄາລະຕັງ ອິຕາຍະ ຕະຕານະໂສ ກຳປະຕິໂສ ຍາຕິທຳໂມ ຈະອາຍັງ ເອສະສິໂຕ ເປຕານາ ປູຊາ ຈະກະຕາ ອຸລາລາ ຄຸນາມານຸປະທິນນັງ ຕຸມເມຫິ ປຸນຍັງ ປະສຸຕັງ ອະນາປະຄັນຕິ. ສາທຸ ນະ ຖືວ່າຈົບໄປການບັງສຸກຸນ ບັງສຸກຸນຜ້າໄຕຈີວອນໃນໜ້າສົບຂອງຍາຄູຄຳຕາເນາະ. ຕໍ່ໄປຍາດໂຍມຜູ້ໃດບໍ່ທັນໄດ້ວາງໄມ້ຄຸນໄມ້ຍໍເດີ ພີ່ນ້ອງເດີ ເຂົ້າວາງດ່ວນໆເດ້ ບັດນີ້ໄດ໋ ເພື່ອຈະໄດ້ສະຫຼາຍສາຍລະສັງຂານຂອງຍາປູ່ຄຳຕັນ. ຕໍ່ໄປຍາດໂຍມຜູ້ໃດບໍ່ທັນໄດ້ວາງ ມາວາງເດີ ພີ່ນ້ອງເດີ. ຮຸບເຂົ້າມາໝົດໂລດບາດນີ້ ຮຸບເຂົ້າມາໝົດບາດ ໄມ້ຄຸນໄມ້ຍໍ ແລ້ວບໍ່? ໃຊ້ເຈົ້າໜ້າທີ່ເພິ່ນເດ້ ເພິ່ນເນັ່ງອັນນັ້ນແລ້ວບໍ່? ບັ້ງໄຟດອກ ເນັ່ງເລີຍ ຈະໄດ້ ບັດນີ້ກໍໄດ້ພິທີວາງເພີງສົບແລ້ວເນາະ ພີ່ນ້ອງເນາະ. ຊິຈູດບັ້ງໄຟດອກກ່ອນເນາະ ພີ່ນ້ອງເນາະ. ເປັນອົງສະຫຼາຍສາຍລະສັງຂານຂອງຍາປູ່ຄຳຕັນເນາະ. ເພິ່ນຍັງເຫຼືອໄວ້ແຕ່ຄຸນງາມຄວາມດີ ໃຫ້ບັນດາລູກຫຼານເຮົາໄດ້ສືບຕໍ່ ໄດ້ສືບຕໍ່ແນວແໜງ ເພິ່ນວ່າ ອະນິດຈາວັດຕະສັງຂາລາ ສັງຂານບໍ່ທ່ຽງແທ້ແນ່ນອນ ບໍ່ມີວັນໃດກໍວັນໜຶ່ງທີ່ເຮົາຈະໄດ້ພັດພາກຈາກກັນໄປ ເພາະເປັນກົດຂອງທຳມະຊາດຢູ່ແລ້ວເນາະ ຍາດໂຍມ. ສະນັ້ນ ຍາດໂຍມກໍຫຍັບອອກຂ້າງໆເດີ ຢ່າລົ້ມ ເວລາເພິ່ນຈູດ ຢ່າລົ້ມ ຢ່າມັນຄວັນ. ສົບເນາະ ພີ່ນ້ອງເນາະ.